ໃນຕອນເຊົ້າຂອງວັນທີ 12 ມິຖຸນາ 2019 ທ່ານ ບົວລິນ ວົງພະຈັນ ຮອງເຈົ້າແຂວງແຂວງຈຳປາສັກ ລົງຊຸກຍູ້ວຽກງານການກະກຽມກອງປະຊຸມໃຫຍ່ສາມຂັ້ນຂອງພັກຢູ່ເມືອງສຸຂຸມາ ໂດຍການຕ້ອນຮັບຂອງທ່ານ ສົມສີ ມະນີນິນ ເຈົ້າເມືອງເມືອງສຸຂຸມາ ພ້ອມດ້ວຍຄະນະ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ພະແນກການທີ່ກ່ຽວຂ້ອງ, ພະນັກງານຫັນລົງກໍ່ສ້າງຮາກຖານຂັ້ນແຂວງ, ຂັ້ນເມືອງເຂົ້າຮ່ວມ. ທ່ານ ສົມສີ ມະນີນິນ ເຈົ້າເມືອງເມືອງສຸຂຸມາ ໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານແຜນພັດທະນາເສດຖະກິດສັງຄົມຕົ້ນປີ 2019 ແລະ ການກະກຽມກອງປະຊຸມໃຫຍ່ຂອງອົງຄະນະພັກເມືອງສະໄໝທີ 8 ໂດຍສັງເຂບ ເປັນຕົ້ນແມ່ນການເກັບລາຍຮັບເຂົ້າງົບປະມານໃນປີ 2019 ແຜນສູ້ຊົນໝົດປີ 11,360 ຕື້ກີບ, ໃນນັ້ນເມືອງປະຕິບັດໄດ້ທັງໝົດ 3,645 ຕື້ກີບ, ຂໍດຸ່ນດ່ຽງຈາກແຂວງ 7,714 ຕື້ກີບ, ມາຮອດທ້າຍເດືອນພຶດສະພາ 2019 ສາມາດປະຕິບັດລາຍຮັບທັງໝົດໄດ້ 5,119 ຕື້ກີບ. ໃນນີ້ເມືອງສາມາດຈັດເກັບລາຍຮັບໄດ້ທັງໝົດ 1,867 ຕື້ກີບ, ທຽບໃສ່ແຜນປີ 51.22 ສ່ວນຮ້ອຍ ແລະ ຂໍດຸ່ນດ່ຽງຈາກແຂວງ 3,251 ຕື້ກີບ, ທຽບໃສ່ແຜນປີ 42.15 ສ່ວນຮ້ອຍ. ໃນນັ້ນການກະກຽມດ້ານເນື້ອໃນ ເຊິ່ງກອງປະຊຸມແມ່ນສຳເລັດການກະກຽມບົດລາຍງານການເມືອງທັງສອງພາກ, ຮ່າງບົດແຜນພັດທະນາເສດຖະກິດສັງຄົມ, ຮ່າງບົດສຳຫຼວດການນຳພາດ້ານບຸກຄະລາກອນ, ແມ່ນໄດ້ສຳເລັດການທາບທາມບຸກຄະລາກອນຮອບທີ 1 ແລະ ຮອບທີ 2 ແລ້ວ. ມີຜູ້ເຂົ້າຮ່ວມທັງໝົດຈຳນວນ 171 ສະຫາຍ, ຍິງ 11 ສະຫາຍ. ໃນນີ້ກອງປະຊຸມຍັງໄດ້ປຶກສາຫາລື, ປະກອບຄຳຄິດຄຳເຫັນດ້ານຕ່າງໆ ຢ່າງເປັນຂະບວນການຟົດຟື້ນ ເພື່ອແນໃສ່ເຮັດໃຫ້ຂະບວນການກະກຽມກອງປະຊຸມໃຫຍ່ມີຜົນສຳເລັດ. ໃນນັ້ນທ່ານ ບົວລິນ ວົງພະຈັນ ຮອງເຈົ້າແຂວງແຂວງຈຳປາສັກ ກໍໄດ້ຊີ້ນຳໃຫ້ຄະນະພັກອຳນາດການປົກຄອງເມືອງສຸຂຸມາ ເອົາໃຈໃສ່ສືບຕໍ່ສ້າງຂະບວນການຕ່າງໆໃຫ້ແຂງແຮງກວ່າເກົ່າ, ເອົາໃຈໃສ່ຍູ້ແຮງການຜະລິດໃຫ້ແຂງແຮງຕາມທ່າແຮງທີ່ບົ່ມຊ້ອນ ຄືການປູກເຂົ້າໃຫ້ຫຼາຍ, ຮັບປະກັນຄຸນນະພາບ. ຈາກນັ້ນແມ່ນຕ້ອງໄດ້ເອົາໃຈໃສ່ຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງຕັ້ງໜ້າ, ຖືເປັນຄວາມຮັບຜິດຊອບຂອງປວງຊົນ. ຊອກໃຫ້ໄດ້ສິ່ງທີ່ດຶງດູດນັກທ່ອງທ່ຽວເຂົ້າມາທ່ຽວເມືອງ ກໍຄືແຂວງໃຫ້ຫຼາຍຂຶ້ນກວ່າເກົ່າ. ຈາກນີ້ທ່ານ ບົວລິນ ວົງພະຈັນ ຮອງເຈົ້າແຂວງແຂວງຈຳປາສັກ ພ້ອມດ້ວຍຄະນະນຳຂັ້ນແຂວງ ຍັງໄດ້ລົງເບິ່ງພື້ນຖານການຜະລິດປູກຝັງລ້ຽງສັດຂອງຄອບຄົວທ່ານແດງ ເຊິ່ງແມ່ນຄອບຄົວຕົວແບບການລ້ຽງໝູ, ການປູກໝາກນາວ, ໜໍ່ໄມ້ ເຮັດແບບປະສົມປະສານ ຢູ່ບ້ານທ່າດ່ານ. ຄອບຄົວນີ້ແມ່ນມີອາຊີບເປັນພະນັກງານຂອງລັດ ທີ່ນຳໃຊ້ແນວຄິດປະດິດສ້າງ, ໃຊ້ເວລາການທຳການຜະລິດເພື່ອສ້າງລາຍຮັບແກ້ໄຂຊີວິດການເປັນຢູ່ໃຫ້ດີຂຶ້ນ, ເຊິ່ງປີໜຶ່ງສາມາດສ້າງລາຍຮັບໄດ້ 200 ກວ່າລ້ານກີບ.